ໃນອາທິດຜ່ານມາ, ໂຮງຮຽນການເມືອງການທະຫານແຂວງຄຳມ່ວນ ໄດ້ຈັດພິທີເປີດສູດອົບຮົມກໍ່ສ້າງເລັ່ງລັດການເມືອງຂັ້ນໝວດກອງຮ້ອຍ ຊຸດທີ 11 ລະບົບ 1 ປີ ປະຈຳສົກຮຽນປີ 2025 ຫາປີ 2026 ໂດຍການເປັນປະທານຮ່ວມຂອງສະຫາຍພັນເອກ ພົງສຸລິຍາ ເພັງຄູນ ຫົວໜ້າກົມໂຮງຮຽນກົມໃຫຍ່ເສນາທິການກອງທັບ, ສະຫາຍພັນເອກ ສີຊົມພູ ແກ້ວບຸນລ້ອມ ຫົວໜ້າການເມືອງກອງບັນຊາການທະຫານແຂວງຄຳມ່ວນ, ມີຕາງໜ້າຈາກກົມພະນັກງານ, ກົມໃຫຍ່ການເມືອງກອງທັບ, ຄະນະພັກຄະນະບັນຊາຫ້ອງ ແລະ ພະແນກການທີ່ກ່ຽວຂ້ອງ, ກົມກອງອ້ອມຂ້າງ, ພ້ອມດ້ວຍນັກຮຽນທີ່ມາຈາກກຳລັງຫຼວງ ແລະ ກຳລັງທ້ອງຖິ່ນ ແລະ ບັນດາກົມກອງໃນທົ່ວກອງບັນຊາການທະຫານແຂວງຄຳມ່ວນເຂົ້າຮ່ວມ. ສະຫາຍພັນໂທ ສົມໄຊ ເພັດສັງຂາ ຫົວໜ້າພະແນກໂຮງຮຽນກອງບັນຊາການທະຫານແຂວງຄຳມ່ວນ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອະນຸມັດເປີດຮຽນກໍ່ສ້າງເລັ່ງລັດພະນັກງານການເມືອງຂັ້ນໝວດກອງຮ້ອຍລະບົບ 1 ປີ ຊຸດທີ 11 ຂອງໂຮງຮຽນການທະຫານທ້ອງຖິ່ນແຂວງຄຳມ່ວນ ປະຈຳສົກຮຽນປີ 2025 ຫາປີ 2026 ຂັ້ນໝວດກອງຮ້ອຍຊຸດທີ 11 ຢູ່ໂຮງຮຽນການທະຫານທ້ອງຖິ່ນກອງບັນຊາການທະຫານແຂວງຄຳມ່ວນ ສົກຮຽນປີ 2025 ຫາປີ 2026. ຈາກນັ້ນ, ສະຫາຍພັນຕີ ຈັນທະໄລ ເຄນຖາວົງ ຮອງຫົວໜ້າການທະຫານໂຮງຮຽນ ໄດ້ຜ່ານແຜນການເປີດຮຽນກໍ່ສ້າງເລັ່ງລັດການເມືອງລະບົບ 10 ເດືອນ ຊຸດທີ 11 ສົກຮຽນປີ 2025 ຫາປີ 2026 ແລະ ຜ່ານຂໍ້ແຂ່ງຂັນຍ້ອງຍໍໃນການຈັດຕັ້ງປະຕິບັດວຽກງານຕ່າງໆໃນໂຮງຮຽນຕື່ມອີກ. ຈຸດປະສົງເພື່ອແນໃສ່ຮັບປະກັນຈັດຕັ້ງປະຕິບັດແຜນການອົບຮົມຫັດແອບໃຫ້ໄດ້ຕາມໂຄງການຫຼັກສູດກໍ່ສ້າງເລັ່ງລັດພະນັກງານບັນຊານຳພາຂັ້ນໝວດກອງຮ້ອຍລະບົບ 1 ປີ ຂອງກົມໃຫຍ່ເສນາທິການກອງທັບວາງອອກ, ທັງເປັນການອົບຮົມໃຫ້ບັນດານາຍທະຫານທີ່ເຮັດໜ້າທີ່ບັນຊານຳພາຢູ່ຂັ້ນກອງຮ້ອຍທີ່ຂຶ້ນກັບກອງບັນຊາການທະຫານແຂວງຄຳມ່ວນ ຮູ້ໄດ້ບາດກ້າວດຳເນີນການຊີ້ນຳນຳພາ ໃນເວລາດຳເນີນການສູ້ຮົບຢູ່ສະໜາມຮົບ ຫຼື ເວລາຫັດແອບຮ່ຳຮຽນສິລະປະຍຸດຍຸດທະວິທີໃນກົມກອງຂອງຕົນ. ໃນການຝຶກອົບຮົມຄັ້ງນີ້ ມີນັກຮຽນທີ່ມາຈາກກຳລັງຫຼວງ ແລະ ກຳລັງທ້ອງຖິ່ນໃນທົ່ວປະເທດ ແລະ ບັນດາກົມກອງໃນທົ່ວທະຫານແຂວງຄຳມ່ວນເຂົ້າຮ່ວມ ຈຳນວນ 55 ສະຫາຍ, ກຳນົດເວລາແມ່ນ 1 ປີຈຶ່ງຈະສຳເລັດ. ໂອກາດດັ່ງກ່າວ, ສະຫາຍພັນເອກ ພົງສຸລິຍາ ເພັງຄູນ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກຄະນະບັນຊາ ແລະ ພາກສ່ວນທີ່ກ່ຽວຂ້ອງ ທີ່ໄດ້ພ້ອມກັນເອົາໃຈໃສ່ກະກຽມດ້ານຄວາມພ້ອມຕ່າງໆ ໃນການເປີດຊຸດອົບຮົມຄັ້ງນີ້. ພ້ອມທັງໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາພະແນກການທີ່ກ່ຽວຂ້ອງ ເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດຕິດແທດ, ຕອບສະໜອງ ແລະ ອຳນວຍຄວາມສະດວກດ້ານຕ່າງໆ ເຂົ້າໃນການຝຶກອົບຮົມ, ເອົາໃຈໃສ່ນຳພາຊີ້ນຳພະນັກງານຄູອາຈານ ໃນການປັບປຸງບົດສອນໃຫ້ຖືກຕາມຄວາມຮຽກຮ້ອງຕ້ອງການ ແລະ ສະພາບການຕົວຈິງໃນປັດຈຸບັນ, ມີຄວາມໂປ່ງໃສ ແລະ ຍຸຕິທຳໃນການໃຫ້ຄະແນນ, ສຸມທຸກຄວາມຮູ້ຄວາມສາມາດ ເພື່ອສົ່ງຄວາມຮູ້ໃຫ້ນັກຮຽນຢ່າງເຕັມທີ່. ສ່ວນນັກຮຽນຕ້ອງເອົາໃຈໃສ່, ຕັ້ງໃຈສຶກສາຄົ້ນຄວ້າ ແລະ ຮ່ຳຮຽນເອົາຄວາມຮູ້ທີ່ຄູອາຈານສິດສອນໃຫ້, ກຳໃຫ້ໄດ້ທາງດ້ານທິດສະດີ, ຫຼັກການ ແລະ ການປະຕິບັດຕົວຈິງ, ເພື່ອນຳໄປຈັດຕັ້ງປະຕິບັດຢູ່ກົມກອງຂອງຕົນ, ເອົາໃຈໃສ່ປະຕິບັດໂມງເວລາຂຶ້ນຫ້ອງ, ຂໍ້ກຳນົດກົດລະບຽບ ເຈັດລະບອບ 18 ວຽກ ທີ່ກອງທັບວາງອອກ ແລະ ວຽກງານອື່ນໆ ທີ່ຂັ້ນເທິງມອບໝາຍ, ເພື່ອພ້ອມກັນເຮັດໃຫ້ບັ້ນຝຶກອົບຮົມໃນຄັ້ງນີ້ສຳເລັດຕາມແຜນການ.